ພ້ອມດຽວກັນນັ້ນ, ໃນໂອກາດດັ່ງກ່າວ, ສະຫາຍກຳມະການກົມການເມືອງສູນກາງພັກ ກໍໄດ້ເນັ້ນໜັກໃຫ້ຄະນະພັກກະຊວງສາທາລະນະສຸກ ກໍຄືຂະແໜງສາທາລະນະສຸກ ເອົາໃຈໃສ່ປັບປຸງຄຸນນະພາບການບໍລິການສຸຂະພາບ ໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າກວ່າເກົ່າ. ພາຍຫຼັງທີ່ກອງປະຊຸມຜູ້ແທນອົງຄະນະພັກກະຊວງສາທາລະນະສຸກຄັ້ງທີ 10 ໄດ້ຮັບຮອງຜົນການເລືອກຕັ້ງອົງຄະນະພັກກະຊວງສາທາລະນະສຸກຊຸດໃໝ່, ໂດຍແມ່ນສະຫາຍນາງ ໃບຄຳ ຂັດຕິຍະ ເປັນເລຂາຄະນະພັກກະຊວງສາທາລະນະສຸກ, ສະຫາຍນາງ ອາພອນ ວິຊາເທບ ເປັນປະທານກວດກາພັກກະຊວງ, ພ້ອມດ້ວຍຮອງເລຂາຄະນະປະຈຳ ແລະ ຮອງປະທານກວດກາລວມແປດສະຫາຍ. ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ໂດຍສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການນຳພາຊີ້ນຳຂອງຄະນະພັກກະຊວງສາທາລະນະສຸກ, ກໍຄືຂອງຂະແໜງການສາທາລະນະສຸກ ທີ່ສາມາດຍາດໄດ້ຜົນສຳເລັດຫຼາຍດ້ານໃນໄລຍະຜ່ານມາ. ແຕ່ເມື່ອສົມທຽບໃສ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ກໍເຫັນວ່າຍັງມີຫຼາຍດ້ານທີ່ຕ້ອງໄດ້ເອົາໃຈໃສ່, ບຸກບືນ, ສູ້ຊົນຕື່ມ, ເປັນຕົ້ນ ດ້ານການກໍ່ສ້າງ ແລະ ຂະຫຍາຍພັກ ຈະຕ້ອງໄດ້ເອົາໃຈໃສ່ດ້ານຄຸນນະພາບການບໍລິການ, ການສະໜອງຢາ, ທ່າທີຮັບໃຊ້ ແລະ ຈັນຍາບັນຂອງແພດໝໍ ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ, ຍັງມີຫາງສຽງຈົ່ມວ່າຈາກສັງຄົມ ແລະ ສີ່ຕົວຊີ້ວັດດ້ານສາທາລະນະສຸກ ບໍ່ທັນສາມາດບັນລຸຕາມຄາດໝາຍ. ສະນັ້ນ, ຈຸດສຸມໃນ 5 ປີຕໍ່ໜ້າ ເນັ້ນໃຫ້ສືບຕໍ່ເພີ່ມທະວີການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ແຂງແຮງເລິກເຊິ່ງກວ່າເກົ່າ, ເພີ່ມທະວີວຽກງານກໍ່ສ້າງພັກໃຫ້ປອດໃສເຂັ້ມແຂງ ແລະ ໜັກແໜ້ນ, ສ້າງບາດກ້າວບຸກທະລຸຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນວຽກງານພະນັກງານ, ເລີ່ມແຕ່ຂອດຂຶ້ນແຜນການກຳນົດພະນັກງານ, ກໍ່ສ້າງບຳລຸງຍົກລະດັບ, ການເລືອກເຟ້ນ, ຊັບຊ້ອນ, ຈັດວາງ, ການຄຸ້ມຄອງປ້ອງກັນ, ການຕີລາຄາປະເມີນຜົນ. ຄະນະພັກຊຸດໃໝ່ທຸກສະຫາຍ ຕ້ອງໄດ້ຍົກສູງຄວາມຮັບຜິດຊອບທາງການເມືອງ ແລະ ຄວາມເປັນແບບຢ່າງນຳໜ້າຂອງຕົນໃຫ້ສູງກວ່າເກົ່າ, ປັບປຸງແບບແຜນການນຳພາ ແລະ ວິທີເຮັດວຽກຂອງຄະນະພັກໃຫ້ຖືກຕ້ອງ ແລະ ມີປະສິດທິພາບສູງ. ດ້ານວິຊາສະເພາະ ໃຫ້ສືບຕໍ່ປະຕິບັດນະໂຍບາຍສາທາລະນະສຸກທົ່ວປວງຊົນ, ໂດຍຖືເອົາວຽກງານອະນາໄມ, ກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນ, ຖືເອົາວຽກງານປິ່ນປົວ ແລະ ສະໜອງການບໍລິການສຸຂະພາບຢ່າງທົ່ວເຖິງ, ມີຄຸນນະພາບ, ຍຸຕິທຳ ແລະ ສະເໝີພາບເປັນສຳຄັນ, ເສີມຂະຫຍາຍວຽກງານໂຄສະນາສຸຂະສຶກສາຢ່າງແທດເຖິງກວ່າເກົ່າ, ສະກັດກັ້ນ ແລະ ຄວບຄຸມການລະບາດຂອງພະຍາດ, ປັບປຸງ ແລະ ຂະຫຍາຍຕາໜ່າງສາທາລະນະສຸກໃຫ້ທົ່ວເຖິງ, ເສີມຂະຫຍາຍບົດບາດຄວາມເປັນເຈົ້າການຂອງໂຮງໝໍ ແລະ ສະຖານທີ່ຂອງລັດ ແລະ ເອກະຊົນ ໃນການບໍລິການສຸຂະພາບ ແລະ ເອົາໃຈໃສ່ໃນການນຳພາຊີ້ນຳວຽກງານມະຫາຊົນເຂົ້າຮ່ວມການປະຕິວັດໜ້າທີ່ການເມືອງ, ກໍຄືວຽກງານວິຊາສະເພາະຂອງກະຊວງສາທາລະນະສຸກ ໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າກວ່າເກົ່າ. ທີ່ປະຊຸມຜູ້ແທນກອງປະຊຸມໄດ້ຮັບຮອງມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງສາທາລະນະສຸກຄັ້ງທີ 10 ຕື່ມອີກ.